ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນຮໍເດີພີ່ນ້ອງ. ສະບາຍດີຕອນແລງໆ ຕອນນີ້ທິບກຳລັງຊິໄປຂົນຂີ້ແກບອີກເທື່ອໜຶ່ງພີ່ນ້ອງ ຊິເອົາມາໄວ້ເຮັດດິນປູກຫັ້ນນະ ຊິໄປໝັກ. ແລ້ວກໍພໍດີມາຜ່ານບ້ານໂພນຂອບ ເມືອງຈຳພອນ ແຂວງສະຫວັນນະເຂດນີ້ ກໍເລີຍວ່າຊິມາແວ່ເບິ່ງເຫັດເຜືອງທີ່ວ່າລູກຂອງນ້າບ່າວເພິ່ນປູກ ສັ່ງມາພ້ອມດຽວກັນເດ້ ບໍ່ໄດ້ນັດກັນເດ້. ທິບເຫັນເພິ່ນເອົາລົງແລ້ວ ທິບກໍເລີຍ ອ້າວ ສັ່ງເຫັດເຜືອງມາຄືກັນ ເພິ່ນກໍສັ່ງສີ່ກ້ອນແມ່ນບໍ່? ສັ່ງສີ່ກ້ອນຄືກັນ. ແລ້ວກໍເພິ່ນສັ່ງຊື້ຫົວອາຫານເສີມ ແຕ່ທິບຫາບໍ່ໄດ້ຊື້ ທິບຫາປູກແບບບໍ່ໄດ້ໃສ່ຫົວອາຫານເສີມນະ ແຕ່ວ່າເພິ່ນໃສ່. ດຽວມາເບິ່ງນຳກັນວ່າເຫັດຂອງເພິ່ນຫັ້ນນະ ເປັນຈັ່ງໃດພີ່ນ້ອງ ທີ່ວ່າເພິ່ນປູກຫັ້ນ ຄືຂອງທິບບໍ່? ສ່ວນຂອງທິບຫັ້ນນະພີ່ນ້ອງ ເກີນໃຫຍ່ ແຕ່ວ່າບໍ່ທັນອອກດອກ ກໍເລີຍຊິມາເບິ່ງຂອງເພິ່ນ. ມາເບິ່ງກັນ. ຢາກເປີດເບິ່ງບໍ່? ເດ້ ອັນນີ້ເພິ່ນເປັນເມຍກັນພີ່ນ້ອງ. ມາເບິ່ງພີ່ນ້ອງ ອັນນີ້ເພິ່ນປູກສອງແບບ ແບບນັ້ນກັບແບບໃສ່ທໍ່. ໂຕນີ້ນະທໍ່ ໂຕນີ້ມັນຍຸບ ມັນກຳລັງຕິ່ງຂຶ້ນມາໃໝ່. ເດ້ ມັນເຊື້ອເຫັດແລ້ວນະ ຫາກຍັງບໍ່ທັນເກີດເນາະ. ມັນຍຸບເລີຍ ນີ້ເດ້ ຕອນນີ້ເດ້ ຕະກີ້ມັນເປັນຂາວຫຼາຍບໍ່? ເປັນຄືກັນຊັ້ນນະ ອັນດຳໆນີ້. ມັນຍຸບ ອັນດຳໆນີ້ແມ່ນຫຍັງອັນນີ້ຫະ? ແລ້ວມັນກໍອອກ ແລ້ວມັນກຳລັງ ແລ້ວມັນຍຸບ ບັດນີ້ມັນເລີ່ມເດີນໃໝ່. ຂອງຂ້ອຍກໍເປັນແບບນີ້ແຫຼະ ເປັນດຳໆນີ້ ຂ້ອຍວ່າອັນແມງໄມ້ບໍ່ແມ່ນບໍ່? ບໍ່. ຂີ້ເຜິ້ງ ເຊື້ອເຜິ້ງ ເຊື້ອເຫັດນັ້ນນະ. ມັນເປັນຕຸ່ມຈັ່ງຊີ້ ແຕ່ແລກຂາວໆເດ້ ມັນຍຸບຕາຍເບິດແລ້ວ ບັດນີ້ມັນເລີ່ມອີກນີ້. ເວລາມັນແຕກອີກ ບັດນີ້ມັນຊິເປັນ ເພິ່ນວ່າ. ເພິ່ນນະເອົາເຜືອງໃສ່ທາງເທິງເນາະ. ເຜືອງ ເອົາເຜືອງປົກແລ້ວມາຫົດນ້ຳຢ່າງສູງເລີຍເດ້ ມັນຢາກເພເນາະ. ເຜືອງເນົ່າແລ້ວມັນຢາກຊິເອົາ. ເນົ່າ. ຂ້ອຍລະເອົາຂີ້ງົວໃສ່ທາງເທິງເວີຍ. ແຕ່ກໍບໍ່ຮູ້ມັນຊິເປັນຈັ່ງໃດ ເບິ່ງ ຖ້າເບິ່ງກັນ. ແຕ່ວ່າຕະກີ້ເຄີຍປູກຢູ່ ມັນອອກຢູ່ຕະກີ້ຫັ້ນນະ ແຕ່ວ່າ ເພິ່ນປູກກໍອອກ ອອກບໍ່ ຕູນຕະກີ້ໂຕກໍປູກອອກ ອອກ. ແຕ່ວ່າຕອນນີ້ມັນໜາວ ອອກນຳມື້ນີ້ນີ້. ມັນອອກທາງຂອບບໍ່? ມັນອອກນຳແຄມຕໍ່ນັ້ນ. ອັນນີ້ເດ້ ມັນກໍຍັງມີໃຍຢູ່ເນາະນີ້. ເຊື້ອມັນແຫຼະນີ້ ເດ້ ນີ້ເປັນຕຸ່ມນີ້ເດ້ນີ້. ເປັນຕຸ່ມເຫັດແຫຼະນີ້ຫະ. 15 ມື້ບໍ່ ເພິ່ນວ່າມັນຊິອອກ? 15 ມື້ເຫັນດອກ. ເຄິ່ງເດືອນ ເອົາແລ້ວລູກ. ຄັນມັນຍັງອອກບໍ່ໄດ້ຍາກເດ້ ເຮົາວ່າອັນນີ້ຫາຮ້ອນໄດ໋ນີ້. ຮ້ອນ ໃນອັນນີ້ເນາະ ເບິ່ງໂຕນັ້ນຊະ ຄືກັນບໍ່? ອັນນີ້ຕ້ອງປົກເນາະ. ມີແຕ່ເອົາຜ້າໂຕນີ້ແຫຼະແລ້ວແມ່ນບໍ່? ບໍ່ໄດ້ໃສ່ຜ້າຢາງບໍ່? ຕ້ອງເອົາອັນນີ້ອອກ. ເປີດແຕ່ຂ້າງນີ້ຕິ ໜ້າຈະເປີດຟາກດຽວນີ້ມັ້ງນີ້ ເອົາອັນນີ້ອອກຕິ ແມ່ນບໍ່ແຫຼະ? ເບື້ອງນີ້ແຫຼະ ຊິແມ່ນ. ກໍເອົາດິນຖົມເນາະ. ໂອ້ ຂ້ອຍບໍ່ໄດ້ເອົາດິນຖົມ ສັ່ງຊື້ມາໃສ່ອັນນີ້ ຜ້າຢາງ. ຮ້ອນອີ່ຫຼີ ປ້າ ຮ້ອນເນາະ ປ້າ ໂຕນີ້ຮ້ອນອີ່ຫຼີ ໂຕນີ້ຮ້ອນແທ້ ໂຕນີ້ຜ້າຢາງມັນອັນນັ້ນ ຄຸມໄດ້ ໂຕນີ້ຮ້ອນເນາະ ເປີດມາກໍແມ່ນຮ້ອນໂລດໄດ໋. ໃສ່ ມັນຊິອອກທາງນີ້ບໍ່? ອອກ ມັນກໍຊິອອກຂ້າງໆໄວ້. ນີ້ໄດ້ເປັນຕຸ່ມແລ້ວນີ້. ນີ້ເປັນຕຸ່ມແລ້ວນີ້. ນີ້ເດ້. ທາງພີ້ກໍເປັນໃຍເດ້ ຈັກຊັ້ນອັນນີ້ຫະ. ມັນຮ້ອນໄດ໋ໂຕນີ້ຫະ. ໂຕນີ້ຊິອອກດີ ກໍມັນມີອາຍດິນຂຶ້ນມາບໍ່ ມັນຄືວ່າຮ້ອນ. ນີ້ເດ້ ໂຕນີ້ກໍເປັນເຊື້ອນີ້ເນາະນີ້. ດິນກໍອອກກັນ ຄັນເຊື້ອມັນຕົກນະ. ນີ້ ປູກມັນເຄີຍອອກຢູ່ນຳດິນ. ເດ້ ມັນເປັນຕຸ່ມນັ້ນນີ້ບໍ່? ແມ່ນ ຂອງຂ້ອຍກໍເປັນຢູ່ຊະ ເປັນຕຸ່ມ ເຮົາເປັນຕຸ່ມດຳໆຄືທາງໃນ. ໂຕເຊື້ອມັນຕົກລົງດິນນີ້ກໍມີສິດໄດ້ເປັນດອກຄືກັນ. ປູກອັນນ່າ ຈັກຊັ້ນນີ້ເນາະ ໜຶ່ງ ສອງ ສາມຊັ້ນບໍ່? ຈັກຊອກ ຈັກຊິເປັນໄດ້. ຕະບິດຂ້ອຍຢາກໄດ້ຫົວເຊື້ອ ຢາກໄດ້ອັນເຫັດເຜືອງບານມາເພາະເຊື້ອ ແຕ່ມັນບໍ່ມີ. ແຕ່ວ່າເຮົາໄດ້ເຫັດບານຂອງເຂົາມັນເນົ່າ ຕອນເຮົາຊື້ມາໃສ່ກໍໄດ້. ໄດ້ບໍ່? ໄດ້. ຂ້ອຍກໍວ່າຊິເອົາຕົວນັ້ນມາ ມັນບໍ່ມີ. ມັນຫາກໍອອກທາງນີ້ເນາະ. ບໍ່ທັນໄດ້ອອກຄືກັນພີ່ນ້ອງເອີຍ. ຄິດຢູ່ວ່າຂອງເພິ່ນອອກແລ້ວ. ຕອນເຊົ້າເພິ່ນກໍຊິເປີດ. ເປີດທຸກມື້ເລີຍບໍ່? ເປີດທຸກມື້ ເປີດອອກອາກາດດີ. ຂ້ອຍກໍມື້ເປີດມື້ບໍ່ເປີດ. ຂ້ອຍເຫັນມັນໜາວຫຼາຍ ຂ້ອຍກໍບໍ່ເປີດ. ເປີດ ເພິ່ນເປີດ ເປີດອອກອາກາດ. ແລ້ວກໍປິດ ໄປ ປິດ. ໂອເຄ. ບໍ່ທັນໄດ້ເກີດຄືກັນພີ່ນ້ອງເອີຍ. ແລ້ວກໍຄືວ່າຜູ້ໃດໝູ່ເພິ່ນຫາ ຄຳເຜົ່າບໍ່? ໃຜທີ່ປູກຄືກັນນີ້ນະ ປູກເຫັດນີ້ ເຫັດອັນເລີຍ ເຫັດເຜືອກນີ້ແຫຼະ. ຄືວ່າເຫັນອີກຄົນໜຶ່ງ. ອັນນັ້ນເດ້ ຕະມົງ ອອກແລ້ວຂອງລາວ. ຍັງ ຍັງ ຍັງບໍ່ອອກຄືກັນ. ຍັງຄືກັນ. ອັນລຸ້ນໄປນຳກັນ ເອົາໄປກໍໄດ້. ເຂົ້າມາຊາເພິ່ນປູກແຕ່ເກົ່າ ເອີ ຂ້ອຍກໍເຄີຍປູກ ຂ້ອຍປູກໃສ່ກະຕ່າຫັ້ນ ແຕ່ມັນກໍບໍ່ໄດ້ອອກຫຼາຍ ກໍເລີຍວ່າຢາກເພາະເຊື້ອເອງ ແຕ່ວ່າຫາເຫັດແກ່ບໍ່ໄດ້ ກໍເລີຍວ່າສັ່ງເຊື້ອມາປູກ. ກະສອບພໍໄດ້ອັນລຸ້ນ. ແຕ່ເກົ່າປູກຫັ້ນເກັບດົນບໍ່? ສອງສາມເທື່ອ ກະປູກຢູ່ພຸ້ນກັບ ອັນປວກມັນຫຼາຍເນາະ. ປວກກິນນຳແດ່. ບໍ່? ເກັບກະເທື່ອລະໂລນີ້ແລ້ວ. ນາງຟ້າໄປໃສ? ໄປໂຮງຮຽນບໍ່? ໄປສະມືດເດັກນ້ອຍນະ. ໂຕນີ້ກໍຄືກັນບໍ່? ຄືກັນ. ບາງນັ້ນນະ ກໍວ່າເຫັນມັນໃຫຍ່ ມັນຫຸ່ນແບບນີ້. ມັນໃຫຍ່ຢູ່ ແລ້ວມັນຍຸບ. ເຮົາຫົດນ້ຳເດ້ ເຮົາຕັດໃຫຍ່ມັນ. ຕັດໃຫຍ່ມັນເດ້. ໂອ້ ແນວນັ້ນບໍ່? ເຮົາຕັດໃຫຍ່ມັນ ມັນກໍຂຶ້ນໃໝ່. ເປັນຫຍັງລະຕ້ອງຕັດໃຫຍ່? ໂອ້ຍ ອັນນີ້ໄປປູກຜັກຄືຊິງາມເນາະ. ນີ້ ເກັບໄປປູກຜັກນີ້ງາມເດ້ນີ້. ງາມ. ມັນເປັນແບບນັ້ນ. ດິນຂີ້ໄກ່. ໂອເຄ. ຜັກກະລ້ຽງ. ພໍດີລ້າງ ມັນມີກະປາກິນ. ມີຢູ່ບໍ່ລະປາໃນໜອງກະ? ມີອີກ. ເກີດແລ້ວບໍ່ ເຂົາລົງດຳນະ? ຮະ? ລູກໝູນະເກີດອີກແລ້ວ. ອື ໄດ້ໂຕແມ່ ເພິ່ນເອົາໄວ້ໃຫ້ໄດ້ເຈົ້າຂອງໂຕ. ໂຕແມ່ບໍ່? ເອົາໂຕແມ່ມືສອງບໍ່? ຮະ? ເອົາໂຕແມ່ມືສອງບໍ່? ໂຕແມ່ມືສອງ. ຊິບອກເຂົາໃຫ້. ຂອງເພິ່ນວ່າແມ່ນັ້ນວ່າຍັງບໍ່ໄດ້ເກີດວ່າ. ມັນຫາກະເກີດຫວ່າງຈັກມື້ນີ້. ໄດ້ດອກແຄ. ມັນດີໃສ່ປາ. ປາກແຕກ. ເດັກນ້ອຍໄປໃສເບິດຊະ? ໄປໂຮງຮຽນ. ຮອດຫ້ອງໄດ້ແລ້ວ ມັນນາງຟ້າ ນາງຟ້າຫ້ອງໄດ້ແລ້ວ. ຫ້ອງແລ້ວມັນອອກແລ້ວເດ້. ເອົ້າ ອອກແລ້ວບໍ່? ອອກແລ້ວກໍຢ່າ ຈັກແນວວ່າແລ້ວກໍຢ່າ. ເອົ້າ ອອກແລ້ວ. ອອກແລ້ວ. ຈັກປີແລ້ວຄືວ່າອອກແລ້ວ? ບໍ່ໄປກໍບໍ່ໄປ. ນີ້ 13 ແລ້ວບໍ່? 13 ຍ່າງ 14 ແລ້ວ. 4 ແລ້ວ. ບໍ່ຢູ່ເນາະ. ບໍ່ທັນໄດ້ອອກຄືກັນ. ທີ່ພີ່ວ່າມີແຕ່ຂອງທິບບໍ່ ບໍ່ອອກ. ເອົ້າ ຄຶ້ມໆ ຄືຝົນຢາກຕົກ. ມະຂາມສົ້ມຫຼືມະຂາມຫວານນີ້ຫະ? ຂາມຫວານຕິ? ກິນແກງໜໍ່ໄມ້. ແກງໜໍ່ໄມ້ອີກແລ້ວກໍ ປ້າ ດົກຂະໜາດເລີຍ. ຕອນນີ້ທິບກະມາຮອດບ່ອນຖ່າຍຂີ້ແກບແລ້ວພີ່ນ້ອງ. ນີ້ ມາຫາເດັກໆ ຫຼານກະແຮງໃຫຍ່ແຮງດຳ. ເນີຍ ສະຫວັດດີຄ່ະກ່ອນ. ສະຫວັດດີຄ່ະ. ປ້າ ດຳແຮງອີ່ຫຼີລະ ດຳແຮງອີ່ຫຼີ. ນີ້ໃຊ່ ຍຸ່ນ ຍຸ່ນວ່າຊັ້ນພີ່ນ້ອງ. ດູພຸ້ນ ໂອ້ ຕາດີແທ້ອີ່ຫຼ້າ. ເຮົາເຫັນກ່ອນໄດ້ປະນາງ. ແມ່ນບໍ່? ເຮົາກໍຊິ ອໍ ນີ້ ຍຸ່ນ ຍຸ່ນແຫຼະ ເຮົາວ່າ ແມ່ນຍຸ່ນ. ໂອ້ ນີ້ ຍຸ່ນ ຍຸ່ນ ຍຸ່ນມີປີ ແມ່ນ້ອງນິວມາຫາຍຖ້າພີ່ນ້ອງ. ມື້ນີ້ເພິ່ນມາຫາຍຂີ້ແກບ ເພິ່ນເລີຍຖາມວ່າຊິມາຫາຍບໍ່ ຊິມາຫາຍຊ່ອຍ ກໍເລີຍມາເອົາຂີ້ແກບເມືອໄວ້ໃສ່ສວນນີ້ພີ່ນ້ອງ. ແລ້ວກໍມີຄົນອື່ນເພິ່ນມາຫາຍຄືກັນເນາະ. ອັນນີ້ເພິ່ນເອົາລົດໄຖມາເອົາ ລົດໄຖນີ້ເຂົາເຈົ້າໄລ່ລົດລະ 10 ພັນ 10 ພັນກໍປະມານ 20 ບາດ. ເດ້ ອັນນີ້ກໍນ້ອງເຄີຍຫາຍໄປໃສ່ສວນເດ້ນີ້ພີ່ນ້ອງ. ເພິ່ນໃສ່ຊາເລັງ ແລ້ວກໍເພິ່ນເອົາອອກໄປລະ. ຈັກໜ້ອຍກໍມາຂົນເອົາອີກ ໃສ່ຊາເລັງໄປສວນ. ສວນເພິ່ນກໍຊິຢູ່ແຖວນີ້ໄປນີ້ ບໍ່ໄດ້ໄກ. ເດັກໆ ກໍມານຳພໍ່ນຳແມ່ຕັ້ງແຕ່ມື້ເຊົ້ານີ້. ຫຼານທິບກໍແຮງໃຫຍ່ແຮງມຸມພີ່ນ້ອງ ເບິ່ງສະພາບໜ້າ. ໂອ້ຍ ເຈົ້າ ປ້າ ອີ່ຫຼ້າ ຂີ້ດັງ ເຂົາຂີ້ດັງ ໜ້າກໍມຸມປານຫຍັງນີ້. ແຕ່ຍັງນ້ອຍຄືວ່າຂາວຢູ່ ໃຫຍ່ມາຄືເປັນຈັ່ງຊີ້ ບໍ່ຕົງປົກເລີຍນີ້ ບໍ່ຕົງປົກຈັກໜ້ອຍເລີຍ. ໄປບໍ່ນາຍ? ໄປບໍ່? ໄປໂລດນະ. ນີ້ຍັງບໍ່ໄດ້ເກັບ ລົມເນາະ. ຈັກປີແລ້ວ? ຈະໄປໂຮງຮຽນ ໂຮງຮຽນອະນຸບານ. ມື້ນີ້ພາຄົນຫາເຂົາ ເຊິ່ງນັກຮຽນເກັ່ງ. ບ້ານນີ້ກໍພັກວັນສາດ ນີ້ກໍພັກນັກຮຽນເກັ່ງ. ປາເລີຍ. ໝົດບໍ່ຂີ້ແກບລາວນີ້ ແຕ່ລະປີນີ້? ຍາມເບິ່ງໜ້າຈັກໜ້ອຍເນາະ. ລາວມາເອົາປີນີ້ນະ ວ່າຫຼາຍປີແລ້ວ ປີກາຍນີ້ ປີກາຍນີ້ວ່າຢອກລາວວ່າ ໃຫ້ລະກວ່າຂີ້ແກບໜຶ່ງ ລາວເວົ້າວ່າໄປເອົາໂລດ ເອົາໂລດ. ເວົ້າຢູ່ກັນໄປລວມເວົ້າຢູ່ ລາວເວົ້າວ່າຂີ້ໂມ້ ບໍ່ໄປເອົາຈັກເທື່ອ. ສີທາງເດີ ເສຍລົງ ເສຍລົງ. ຍາມນັ້ນເດ້ ຈັກໜ້ອຍມາເອົາ ຍາມເດືອນ 9 ເດືອນ 10 ຫັ້ນ ຈັກໜ້ອຍມາໃສ່. ຫຼາຍເນາະ ຍາມນັ້ນມັນບໍ່ມີໃຜມາເອົາ ເຂົາບໍ່ໄດ້. ເດືອນ 9 ເດືອນ 10 ບໍ່? ຢ່າມັນແລ້ວເຮີ້ຍ. ເບິ່ງ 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 ອອກມາ ເບິ່ງ ອອກດຽວນີ້. ອ້າວ ຊິເອົາລົງສະໜີບຫັ້ນ. ອ້າວ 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 ເບິ່ງ ຊິທັບ ເບິ່ງ. ໄປແລ້ວ ເບິ່ງ ເບິ່ງ ຍາມອອກ. ໂອ້ ເນາະ ຮາກໃຜແຫຼະນີ້. ອອກ ອອກ. ຫຶ ນອນ ນອນກັນໄດ້ຫຼາຍ. ທາງນີ້ແຫຼະຊິໄດ້ຫຼາຍ. ໂອ້ ຊິແຜ່ທາງນອນຈັກເທື່ອ. ຮະ? ຊິໄປແຜ່ທາງນອນ. ເອົ້າ ມັນຊິໄດ້ຂຶ້ນຕື່ມຢູ່ບໍ່ນີ້? ໄດ້ ໂອ້ຍ ໝົດ ມາ 30 ສອບຫັ້ນ. ເບິ່ງ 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 ເບິ່ງ. ຕ້ອງໃສ່ຜ້າທັບ. ປ້ອນນະ. ນີ້ພໍດີໃສ່ ນີ້ຍັງເອົາອີກຊອມໜຶ່ງ. ໃສ່ແລ້ວມັນຈັ່ງມັດໄດ້ ໃສ່ມັນເຕັມໂລດຈັ່ງມັດ ມັນຈັ່ງບໍ່ເຫ່ຍ. ເດ້ ເອົາມາໃສ່ນີ້ສອງອັນນີ້ ມັນພໍດີງັດທ້າຍ. ເອົາເຊືອກຟາງມາເດ້. ເອົາ ມັນບໍ່ມີເຊືອກອີ່ຫຼີ. ເອີ ຫັ້ນແຫຼະ ມັນມີຕະໜ່າງຢູ່ຫັ້ນເດ້. ເຮົາວ່າອັນມັນຮັດຕົວນີ້ກໍໄດ້ ບໍ່ຖ້າໃສ່ຕະໜ່າງ. ເຕັມລົດແລ້ວພີ່ນ້ອງ. 30 ສອບ ສອບລະ 2000 ເປັນ 60 ພັນ ປະມານ 95 ບາດ. ຕອນນີ້ຮອດເຮືອນແລ້ວພີ່ນ້ອງ ມື້ນີ້ຂົນມາຢູ່ 30 ສອບ. ແລ້ວກະຊິຕ້ອງເອົາໄວ້ຢູ່ໃນ ເພາະວ່າຖ້າເອົາໄວ້ຢູ່ນອກນີ້ ໄກ່ເຂ່ຍ ກະເປົາຊິຂາດ ກະເປົາຂາດເບິດ. 30 ສອບ ເອົາລົງແລ້ວສອບໜຶ່ງ ເອົາໄປໃຫ້ງົວ ເອົາໄປໃສ່ຄອກງົວໃຫ້ໄກ່ເຂ່ຍ. ຊິເອົາມາໄວ້ທາງໃນພີ້ ເພາະວ່າມັນຈັ່ງປ້ອງກັນໄກ່ໄດ້. ແຕ່ວ່າຂີ້ແກບທີ່ເອົາມານີ້ ເອົາໄປໃສ່ສວນເທິງ ແຕ່ຍາມເຮົາຊິເອົາໄປ ເຮົາກະຂົນຂຶ້ນໄປ. ຄັນໄວ້ຢູ່ນອກນີ້ກະໄດ້ຢູ່ ຫາແນວປົກ ແຕ່ວ່າໄກ່ມັນກະເກັ່ງ ເຂ່ຍຢູ່ເດ. ສຽງໝູຮ້ອງ ໝູເປັນຫຍັງຄືຮ້ອງ? ເຂົາຈັບໝູບໍ່? ໝູຄືຮ້ອງ. ຟ້າຄ່ຳຄືນນີ້ ຟ້າໄມ້ປ່ຽນສີ ມີແສງຈັນທາ ມອງເດືອນທີ່ເກີດຟາກຟ້າ ນັບຮ້ອຍລາຍຕາ ພາໃຈຫວັ່ນໄຫວ ຄິດເຖິງຄົນທີ່ເຮົາຮັກ ຄິດເຖິງເທີມາກ ຄິດເຖິງປວກໄຂ່ ເທີນັ້ນຢູ່ແສນໄກ ເທີເປັນຢ່າງໃດບ້າງນໍຄົນດີ ໂອ້ຟ້າຈ໋າ ຟ້າຄ່ຳຄືນນີ້ ຊ່ວຍບອກເທີທີ ວ່າຂ້າຄິດເຖິງ ໂອ້ດາວເອີຍ ສະຫຼາຍຄຳສັນຍາ ຊ່ວຍບອກເທີວ່າ ฉัນນັ້ນຮັກເທີ. ໝົດແລ້ວພີ່ນ້ອງເອີຍ ໄດ້ພາກະຫຼາມມາມື້ນີ້ ແກ້ຝົນໃໝ່ ເປື້ອນຄືເກົ່າ ຈົນເໝິດ. ທິບຊິພາພີ່ນ້ອງມາເບິ່ງເຫັດເຟືອງທິບສະໜ່ອຍ. ເບິ່ງດູນີ້ ອັນນີ້ກໍຄືອ້າຍເຫື່ອ ອ້າຍຄວາມຮ້ອນເນາະ ກໍຄືວ່າທາງໃນມັນຮ້ອນຢູ່. ນີ້ ເຫັດເຟືອງຂອງທິບກໍຊິປະມານນີ້ເດ້ ເປັນຂາວໆຈັ່ງຊີ້ ແລ້ວກໍເປັນເມັດດຳໆໜ້ອຍໆ. ອັນນີ້ຈັກແມ່ນຫຍັງນີ້ ກໍບໍ່ຮູ້ຄືກັນ. ມັນຈະເປັນເມັດນ້ອຍໆດຳໆນີ້ ຫຼືວ່າເຫັດເຟືອງບໍ່? ຈະເປັນປະມານນີ້ ແຕ່ມັນກໍບໍ່ໄດ້ອອກຫຼາຍດອກ. ຕົວນີ້ກຳລັງເປັນຕຸ່ມ ຕົວນີ້ກໍເປັນເຊື້ອຢູ່. ຈັກຊິໄດ້ກິນບໍ່ໄດ້ກິນຍັງບໍ່ຮູ້. ປູກປີທີ່ແລ້ວ ປີສອງປີກ່ອນຫາໄດ້ກິນໄດ໋ ປູກໃສ່ກະຕ່າ. ຕົວນີ້ຫາມັນຍັງເປັນເຊື້ອລາກໍມີນີ້. ຕົວນີ້ເປັນເຊື້ອເຫັດຢູ່ ສົງໄສເປັນນຳຍາມໜາວ ແລ້ວມັນກໍເລີຍແບບຊ້າແດ່. ຕົວນີ້ນະ ຄິດວ່າໜ້າຈະບໍ່ໄດ້ກິນດອກ ມັນເປັນເຊື້ອລາຢູ່ ແຕ່ກໍເອົາໄວ້ນີ້ກ່ອນ. ຮ້ອນໆໄດ້ຢູ່ນີ້ ປະມານນີ້. ສຳລັບເຊື້ອເຫັດທິບ ຮຽບຮ້ອຍແລ້ວພີ່ນ້ອງ. ທິບກໍຊິເຂົ້າໄປສວນໜ້ອຍໜຶ່ງ ໄປເກືອປາ ແລ້ວກໍຊິອອກ. ວຽກມື້ນີ້ກໍປະມານນີ້. ມື້ເຊົ້ານີ້ໄປເຮືອນດີເນາະ ໄປສະບາດເຮືອນດີ ກັບມາແລ້ວກໍມາຊັກຜ້າ ຊັກຜ້າແລ້ວກໍໄປຂົນຂີ້ແກ່ມານີ້ນະພີ່ນ້ອງ. ໝົດມື້ເອົາຊື່ໆ ມື້ໜຶ່ງບໍ່ທັນໄດ້ເຮັດຫຍັງນະພີ່ນ້ອງ. ສຳລັບຕອນນີ້ທິບກໍຂໍໂຕໄປທຳທຸລະອື່ນ ແລ້ວກໍອາບນ້ຳ ກິນເຂົ້າ ພັກຜ່ອນກັນເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.